ກໍກຣາບສະບາຍດີ FC ທຸກທ່ານແລ້ວກັນເນາະ. ອັນນີ້ລົດເກີດອຸບັດຕິເຫດເດີ ດຽວຊຽງມາອະທິບາຍໃຫ້ຟັງພີ່ນ້ອງ ວ່າມັນມີຂໍ້ເສຍຈັ່ງໃດແດ່. ກໍຄືດຸງຟາກນີ້ມັນຕຳຟາກນີ້ເນາະ ດຸງຟາກນີ້ ແຕ່ກໍບໍ່ຈຳ ແຕ່ແກ່ ອັນນີ້ພັບໜ້ອຍໜຶ່ງ ອັນນີ້ພັບດຸມ ກະຈົກແຕກ ກະຈົກແຕກເນາະ ມັນມາຮອດຊ່ວງນີ້. ໝໍ້ນ້ຳບໍ່ເປັນຫຍັງ ແຜງແອບໍ່ເປັນຫຍັງ ຈັກຕິດໄດ້ປົກກະຕິ ຖືວ່າບໍ່ມີບັນຫາເລື່ອງຈັກເນາະ. ເອົາ ກະຊິຕິດຈັກໃຫ້ເບິ່ງເນາະ. ເອົາ ຕິດຈັກ ຕິດຈັກ ຕິດຈັກ. ໂອ້ ໄຟກໍໄດ້ກາຍໄປນອກເນາະ. ເອົາລົດເນາະ ກະຕາມນີ້ເດີພີ່ນ້ອງເດີ ກະຕາມນີ້ເນາະ. ທາງນີ້ມານີ້ໜ້ອຍໜຶ່ງ ນີ້ເດີພີ່ນ້ອງເດີ ຊິໃຫ້ເບິ່ງ ດຽວຊິຕິດຈັກໃຫ້ເບິ່ງເນາະ. ດຽວຣີວິວໄປຕາມຂັ້ນຕອນ ແຕ່ລະຂັ້ນຕອນເນາະ ວ່າຜູ້ໃດຮັບໄດ້. ທາງໃນ ທາງໃນກໍໂອ້ ທາງໃນເນາະ ກໍບໍ່ມີບັນຫາຫຍັງ ປະຕູກໍບໍ່ມີບັນຫາຫຍັງເນາະ. ໃຫ້ເບິ່ງເດີພີ່ນ້ອງເດີ ໃຫ້ເບິ່ງເດີພີ່ນ້ອງເດີ ປະຕູກໍບໍ່ມີບັນຫາເນາະ. ນີ້ເລີຍ ນີ້ເລີຍເຄື່ອງ ນີ້ເລີຍ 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 ໃຫ້ເບິ່ງກ່ອນ ລາຍລະອຽດທາງຫຼັງປົກກະຕິເນາະ. ເອກະສານຄົບພີ່ນ້ອງ ເອກະສານຄົບ ເອກະສານຄົບ ເອກະສານຄົບ. ອ້າວ ໃຜລົດເກີດອຸບັດຕິເຫດ ໃຜສົນໃຈກໍລົມກັນໄດ້ ລາຄາເບົາໆ ເບາະໆ ກໍປະມານນີ້. ອັນນີ້ກໍຜ້າເຊັດລະບາຍລາຍເນາະ. ຖືວ່າທາງໃນໂອເຄເນາະ ທາງໃນໂອເຄເນາະ. ປຶບໆ ລາຍລະອຽດ ມັນມາຮອດນີ້ ລົດເກີດອຸບັດຕິເຫດ ຢ້ຳເດີ ລົດເກີດອຸບັດຕິເຫດເດີພີ່ນ້ອງເດີ. ຕາມເມົາລະຂັບ ນີ້ລະປະມານນັ້ນ. ໃຫ້ເບິ່ງຄ່າວໆ ນີ້ເລີຍ ໃຜສົນໃຈທັກຫາ ລົມກັນໄດ້. ເອົາ ກະຊິຕິດຈັກໃຫ້ເບິ່ງເນາະ. ເອົາ ຕິດຈັກ ຕິດຈັກ ຕິດຈັກ. ໂອ້ ໄຟກໍໄດ້ກາຍໄປນອກເນາະ. ເອົາລົດເນາະ ກະຕາມນີ້ເດີພີ່ນ້ອງເດີ ກະຕາມນີ້ເນາະ. ໝໍ້ໄຟ ອັນນີ້ບໍ່ ໝໍ້ໄຟຂອງມັນແຕກເດີ ໝໍ້ໄຟເດີ. ມີແຕ່ຜູ້ໃດຊິເອົາ ຜູ້ໃດຮັບໄດ້ເນາະ. ລົດເກີດອຸບັດຕິເຫດ ກໍຈັດໄປ ເອກະສານຄົບເນາະ ວ່າຊິເອົາໄປເຮັດຫຍັງກໍແລ້ວແຕ່ ຈັດໄປ ຜູ້ໃດຈັດໄດ້ຈັດໄປ.